ໂອ້ຍ ທຸກຄົນເອີຍ ໜ້າສົງສານເພິ່ນ. ຍັງບໍ່ແມ່ນເກີບອັນນີ້ບໍ່? ໂອ້ຍ ເກີບຂາດໝົດແລ້ວທຸກຄົນເອີຍ. ອັນນີ້ບໍ່ເກີບເຈົ້າຫັ້ນຫຳ? ໂອ້ຍ ທຸກຄົນເອີຍ ເກີບຂາດແລ້ວ. ອັນນີ້ເບື້ອງນັ້ນເດ້ ບໍ່ໄດ້ຂາດບໍ່? ນີ້ ໂອ້ ຊົນເຂົ້າຄືກັນ. ໃຊ້ຂໍເບິ່ງນະພໍ່ເຖົ້າ ອະນຸຍາດເດີທຸກຄົນ. ໂອ້ຍ ເກີບເພິ່ນກັບເກີບຫຼານແບບດຽວເລີຍທຸກຄົນ. ຄົນລະສີອີກ. ເອີ ຄົນລະສີ. ກັນໄປ ຟ້າເອີຍ ຟ້າເອີຍ ບໍ່ມີ ສົງສານເພິ່ນເດ້ທຸກຄົນ. ບໍ່ມີອີ່ຫຼີເດ້. ເອົາ ສະບາຍດີທຸກຄົນ ສະບາຍດີຍາມທ່ຽງໆນະທຸກຄົນ. ຕອນນີ້ເຮົາຢູ່ທີ່ໂຄກທຸກຄົນ ກະຄືເຮົາໄດ້ເດີນທາງໄປບ້ານສະໜາມໄຊທຸກຄົນ. ກະຄືມື້ນີ້ເຮົາບໍ່ໄດ້ໄປພູ ກະວ່າແມ່ນນະ ທາງທີມງານຄົນຫາກິນ ທັງບຸນຮຽງ ແລະກະພານໃຫຍ່ ຫຼືວ່າອ້າຍກິດນະທຸກຄົນ ພານມອງ ພານທອງແທ້ ເພິ່ນຂຶ້ນແຫຼະທຸກຄົນ. ບ່າວສັນຍາບໍ່ໄດ້ຂຶ້ນນຳເພິ່ນ ເພາະວ່າຄາພາລະກິດຢູ່ບ້ານທຸກຄົນ. ກະຄືຄົນທາງບ້ານກະເຈັບເປັນເອັນອຸ່ນ ແລະເພິ່ນກະເປັນພໍ່ເຖົ້າເຮືອນໃກ້ແດ່ ບ່າວສັນຍາກະເລີຍໄປບໍ່ໄດ້ນະທຸກຄົນ. ພຸ້ນແຫຼະ ເຮົາຊິໄດ້ຢູ່ເບິ່ງເພິ່ນກ່ອນ ຈົນກວ່າເພິ່ນດີພຸ້ນແຫຼະທຸກຄົນ ເຮົາຈຶ່ງຊິໄດ້ເດີນທາງໄປ. ກ່ອນອື່ນເຮົາກະຊິໄດ້ເດີນທາງໄປບ້ານໃໝ່ທຸກຄົນ. ເຮົາຊິໄດ້ເດີນທາງໄປບ້ານໃໝ່ກ່ອນນະ ເຮົາຊິໄປເບິ່ງທາງກະເບື້ອງ ຫຼືວ່າທາງອາໂລຊິງເພິ່ນໄປສົ່ງເມື່ອວານນີ້ ບໍ່ຮູ້ວ່າເປັນແນວໃດທຸກຄົນ. ໄປ ເພື່ອຊິຮອດເປົ້າໝາຍ ຫຼືວ່າເພື່ອຊິຮອດບ້ານນີ້ກະພໍແລ້ວທຸກຄົນ ມັນໃກ້ນະ. ໂອ້ ໃຜອັນນັ້ນທຸກຄົນ ຄືວ່າເຂົາເຈົ້າຫາບຢູ່ ບໍ່ລຸງຜົວຊິໄປໃສເດ້ເນາະ. ເພື່ອຊິຮອດບ້ານກະພໍແຮງນະ ເພາະວ່າຈາກນີ້ໄປກະປະມານວ່າຢູ່ທີ່ 4-5 ຫຼັກນີ້ແຫຼະທຸກຄົນ ເພື່ອຊິຮອດ ແຕ່ມັນກະເປັນຖະໜົນດິນຊາຍແນວນີ້ແຫຼະ. ໃຜໄປຫຍັງເດ້ທຸກຄົນ ບ່າວສັນຍາຊິຖາມເພິ່ນກ່ອນ. ສະບາຍດີພໍ່ໃຫຍ່ ໄປໃສເດນີ້ຫັ້ນ? ຊິໄປໃສເດນີ້? ໄປນາຊໍ. ອໍ ໄປຂໍເຂົ້ານຳລູກ ໄປຫາຂໍເຂົ້າ ມາເຂົ້າກິນ. ອີຫຍັງໃນຖົງຫັ້ນ? ເບິ່ງດູ ອີຫຍັງອັນຫັ້ນ ບໍ່ລຸງຜົງຜົວ. ປອງເບຍ ປອງເບຍ ໃສເບິ່ງດູປອງເບຍ ມີເບຍບໍ່ຊິຊື້ຊ່ອຍ? ບໍ່. ເອີ ປອງແວບ. ເອີ ຢາກເຮັດຫຍັງປອງອັນນີ້ຫະ? ຂາຍ ຂາຍ ໄດ້ຫຼາຍປານໃດນີ້ຫະ? ໂອ້ ເປັນສອບໄດ້. ໂອ້ ເຫັນໃນໃສເກັບເອົານະຫັ້ນ. ໂອ້ ທຸກຄົນ ອັນນັ້ນຫຼານບໍ່ນະຫະ? ຫຼານ. ອໍ ຜູ້ໜຶ່ງພໍ່ມັນຂາຍ. ໂອ້ ທຸກຄົນເອີຍ ໜ້າສົງສານ. ໄປເຂົ້າຮົ່ມກ່ອນພໍ່ໃຫຍ່ ຢາກຖາມ ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນຫຳ ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນ. ເບິ່ງຊິສືບຖາມກ່ອນທຸກຄົນ ໜ້າສົງສານເພິ່ນນະ. ໃຫ້ເພິ່ນເຂົ້າຮົ່ມກ່ອນ. ອີຫຍັງເຮັດເຈົ້າຫັ້ນຫຳມັນນະຫະ? ນ້ຳປັກຕີນ. ບໍ່ ກິນນ້ຳ. ບໍ່ ນ້ຳປັກຕີນເພິ່ນວ່າ. ໂອ້ ທຸກຄົນເອີຍ ໜ້າສົງສານເພິ່ນ. ອີຫຍັງອັນນີ້ຫັ້ນ? ນ້ຳ. ເອີ ນ້ຳກິນ. ໂອ້ ປອງເບຍ ເອົາ ຂໍອະນຸຍາດໜ່ອຍເດີພໍ່ເຖົ້າເດີ. ປອງເບຍສະປອນເຊີທຸກຄົນ. ຊາຍຊ່າງແຫຼະນີ້ຫັ້ນພໍ່ໃຫຍ່? ໂຄມ. ອໍ ຊາຍໂຄມ. ໂອ້ ກິນນ້ຳ. ເຂົ້າກິນມີບໍ່? ເຂົ້າກິນຫັ້ນເດນີ້ຫະ? ຖືໄປນຳຢູ່. ຫຼານເປັນໃດອັນຫະ? ເປັນໃດນະ? ເບິ່ງ ຊິໄປເບິ່ງກ່ອນທຸກຄົນ. ນ້ຳປາກບໍ່? ເປັນໃດເຖົ້ານະຫະ? ນ້ຳປາກ ນ້ຳປາກ. ໂອ້ຍ ໃສ? ໂອ້ ບໍ່ເຈັບປານໃດດອກຫວາ. ໄປໆ ເຂົ້າຮົ່ມໄປ. ໃຫ້ຊິບອກນ້ຳ. ອີຫຍັງອັນນີ້ຫະ? ອີຫຍັງອັນນີ້ຫະ? ເສື້ອອີພໍ່. ອໍ ເສື້ອ. ກັບເຂົ້າ. ເສື້ອກັບເຂົ້າ. ໂອ້ ໄປໆ ໄປຢູ່ຮົ່ມກ່ອນໄປ. ມັນແດດ ໄປຫຳໄປ. ມັນແດດ ເຂົ້າໄປຢູ່ຮົ່ມກ່ອນໄປ. ໄປບົ່ງຢູ່ພຸ້ນ. ໃສ່ເອົານ້ຳອັນນັ້ນເດ້ ນ້ຳແທງຫັ້ນເດ້ບົ່ງ. ໂອ້ຍ ທຸກຄົນເອີຍ ໜ້າສົງສານເພິ່ນ. ຍັງບໍ່ແມ່ນເກີບອັນນີ້ບໍ່? ໂອ້ຍ ເກີບຂາດໝົດແລ້ວທຸກຄົນເດ້. ອັນນີ້ບໍ່ເກີບເຈົ້າຫັ້ນຫຳ? ໂອ້ຍ ທຸກຄົນເອີຍ ເກີບຂາດແລ້ວ. ອັນນີ້ເບື້ອງນັ້ນເດ້ ບໍ່ໄດ້ຂາດບໍ່? ສົງສານເພິ່ນເດ້ທຸກຄົນເອີຍ. ບ່າວສັນຍາມາບ້ານກໍມາເຫັນເພິ່ນ. ໄປໆ ຍ່າງໄປ ໄປ. ໄປຂໍເຂົ້າກັບພໍ່ໃຫຍ່ທຸກຄົນ. ພຸ້ນແຫຼະ ຢູ່ບ້ານນາສະເຫາະ ເພິ່ນວ່າຢູ່ເໜືອພຸ້ນນະ. ໂອ້ຍ ມາເຫັນເພິ່ນນະ ບ່າວສັນຍາກໍຄິດສົງສານ ເຮົາຊິໄດ້ເມືອບ້ານໃໝ່ນະທຸກຄົນ ອັນນີ້ຮະ ຢາກໃຫ້ເພິ່ນຂຶ້ນລົດນຳກໍບໍ່ໄດ້ເລີຍສອງຄົນ. ອໍ ໄປຫານ້ຳ ໄປຫານ້ຳມາບົງ. ອໍ ອີຫຍັງອັນນີ້ຮະ? ມັນ ມັນຫຍັງພໍ່ໃຫຍ່ອັນນີ້ຮະ? ໂອ້ຍ ສຳປະຫຼັງ ຂຸດເທິງນະ ກະລັງໝົດນີ້. ອໍ ອັນນີ້ບໍ່ຊິເອົາໄປຂໍເຂົ້າ? ໂອ້ຍ ຈົນແຫ້ງ. ມັນສຳປະຫຼັງບໍ່ນີ້ຮະພໍ່ໃຫຍ່? ອັນນີ້ບໍ່ຊິເອົາໄປຂໍເຂົ້າຮະ? ເອີ ອັນນີ້ແຫຼະ. ໂອ້ຍ ຈົນມັນຫ່ຽວທຸກຄົນເອີຍ. ໂອ້ຍ ແຕ່ເຫິກຂຸດ. ຂຸດຈັກມື້ພໍ່ໃຫຍ່ນີ້ຮະ? ສີ່ຫ້າມື້. ພໍໄດ້ຂຶ້ນເມຍໄຂ່. ໂອ້ ພໍໄດ້ເງິນ ເມຍໄຂ່. ຄັນບໍ່ ໂອ້ຍ ຂຶ້ນເທິງເລີຍ. ລູກສາວໄປແຕ່ງງານ. ເຈົ້າຢູ່ບ້ານໃດ? ບ້ານສະອັດ. ບ້ານເກີດໜອງແຄ. ໂອ້ ບ້ານເກີດເຈົ້າໜອງແຄ. ເອົາເມຍຢູ່ພຸ້ນບໍ່ພໍ່ໃຫຍ່? ເບິ່ງ ຂ້ອຍຢາກຖາມເຈົ້າແດ່. ອັນນີ້ຫັ້ນຊິເອົາໄປຂາຍບໍ່ນີ້ຮະ? ເອີ ເກັບໄປເພື່ອຊິເອົາໄປຂາຍ. ເມືອຂາຍຢູ່ບ້ານນີ້. ໂລເທົ່າໃດນີ້ພໍ່ໃຫຍ່? ວ້າ ຄັນຫຼາຍກໍໄດ້ສາມສອບແຫຼະ. ອໍ ເຈົ້າໄດ້ສາມສອບແລ້ວ. ອໍ ໄປໃນໃສເກັບເອົາໃນຫັ້ນ? ອໍ ເຫັນເກັບ ເກັບເອົາ ເຫັນແລ້ວກໍເກັບເອົາ. ເອີ ເກັບເອົາໄວ້. ແລ້ວກະສອບອີຫຍັງຫັ້ນນະຮະ? ອັນນັ້ນກະສອບຕິບເຂົ້າ. ຕິບເຂົ້າອັນນັ້ນໄດ໋. ລົດຄົນກໍບໍ່ຜ່ານເນາະພໍ່ໃຫຍ່ເນາະ. ເອີ ຄັນລົດຄົນຜ່ານນີ້ນະທຸກຄົນ. ລາວ ຂີ່ລົດ ລາວໃຫ້ເງິນ 20 ພັນ. ໂອ້ ລາວໃຫ້ເຈົ້າ. ເອີ ໂອ້ ມີຜູ້ໃຈດີທຸກຄົນ ຂີ່ຜ່ານເພິ່ນໃຫ້ເພິ່ນ 20 ພັນ. ບາງທີຂ້ອຍໃຫ້ມັນ ກໍວ່າມີເງິນເດ້ ເອົາຂຶ້ນເດີ ລາວໃຫ້ 20 ພັນ. ອໍ ລາວໃຫ້ 20 ພັນ. ໃຊ້ເງິນ 20 ພັນຫັ້ນໃສ? ນຳຫຼານ. ໂອ້ ນຳຫຼານ. ໃສເກີບເຈົ້າ? ຂ້ອຍຢາກເບິ່ງເກີບເຈົ້າຫາໃສ? ນີ້. ໂອ້ ຊົນເຄົ້າຄືກັນ. ໃສຂໍເບິ່ງນະພໍ່ເຖົ້າ ອະນຸຍາດເດີທຸກຄົນ. ໂອ້ຍ ເກີບເພິ່ນກັບເກີບຫຼານແບບດຽວເລີຍທຸກຄົນ. ຄົນລະສີອີກ. ເອີ ຄົນລະສີ. ເກັບໄປ. ຟ້າເອີຍ ຟ້າເອີຍ ບໍ່ມີ. ສົງສານເພິ່ນເດ້ທຸກຄົນ. ບໍ່ມີອີ່ຫຼີເດ້. ບໍ່ມີຈັກດີ້ເລີຍເນາະພໍ່ໃຫຍ່ເນາະ. ເຮົາຄິດວ່າຄົນເຮົານີ້ຄິດວ່າມັນໝົດແລ້ວ ທຸກຄົນກໍຍັງຢູ່. ເອົາແບບນີ້ ເກີບອັນນີ້ລາຄາຫຼາຍປານໃດເກີບນີ້? ຈັກແລ້ວເອີຍ. ໃຫ້ເຈົ້າກັບຫຼານຫັ້ນຊື້ເກີບເດີ ຂ້ອຍຊິເອົາເງິນໃຫ້ 100,000 ເດີ. ເອີ ໃຫ້ພວກເຈົ້າຊື້ເກີບເດີພໍ່ໃຫຍ່ເດີ. ເອີ ສາທຸ ຄັນນັ້ນ ສາທຸ. ໂດຍ ໃຫ້ບຸນຍືນ ຊື້ລົດມາໄປຮອດອັນນີ້. ເອີ ໄປຮອດແລ້ວເຈົ້າຊື້ໂລດເດີ. ໄປຮອດບ້ານໃໝ່ແລ້ວເຈົ້າຊື້ເດີ. ເອີ ໂດຍ ສາທຸ ບຸນຄຸນ. ໂດຍ ອັນນີ້ ໃຫ້ບຸນຍືນເດີ. ໂດຍ ໂດຍ ສາທຸ ທຸກຄົນເອີຍ. ເຮົາກໍຢາກຊ່ວຍເພິ່ນຢູ່ ແຕ່ວ່າເຮົາກໍບໍ່ມີເງິນມີຄຳພໍປານໃດນະທຸກຄົນ. ເຮົາມີເງິນຢູ່ຕິດໂຕຢູ່ນີ້ ກໍຄືເງິນເຮົາເອງທຸກຄົນ 100,000 ເຮົາຊິໃຫ້ເພິ່ນກັບຫຼານໜ້ອຍ. ບໍ່ຮູ້ວ່າເກີບນີ້ລາຄາເທົ່າໃດ ປະມານ ອັນນີ້ກໍປະມານ ຄັນວ່າ 50 ກໍໄດ້ສອງຄູ່ ໃຫ້ລູກເພິ່ນກໍຄູ່ໜຶ່ງ ເພິ່ນກໍຄູ່ໜຶ່ງ. ເອົາໂຕ 50 ເດີພໍ່ໃຫຍ່ເດີ. ເອີ ໂຕ 50 ແລ້ວ ໂຕ 50. ເບິ່ງທຸກຄົນ ອັນນີ້ກະຕຸກນ້ຳກິນນັ້ນນີ້. ອັນນີ້ເສື່ອ ອັນນີ້ປ໋ອງ ອັນນີ້ຫັ້ນເພື່ອຊິເກັບເອົາເມືອ ເອົາເມືອຂາຍກໍວ່າແມ່ນ. ໃສຫຼານໜ້ອຍຫັ້ນໄປໃສແຫຼະ? ມາບົງຢູ່ພີ້ ມາໄວ. ເອີ ຍັງບໍ່ເຫັນນ້ຳ. ພໍ່ໃຫຍ່ຍ່າງມາແຕ່ຈັກໂມງອັນນີ້ຫັ້ນ? ໂອ້ຍ ແຕ່ເຊົ້າອີ່ຫຼີເດ້ ແລ້ວຍ່າງໄປ ມັນແດດ. ແດດໃນໃສພັກຜ່ອນນະຫັ້ນ? ເອີ ອັນນີ້ບຸນຂີ່ລົດນີ້ ລົງນີ້. ເອີ ແລ້ວໃຫ້ເງິນ 20 ພັນ. ຂີ່ລົດນຳເຂົາເຈົ້າ. ເອີ ເຂົາເຈົ້າໃຫ້ເງິນອີກ 20 ພັນ. ເອີ ໂອ້ ບາງທີບໍ່ຄ່ອຍຈ້າງເນາະ. ເອີ ເຂົາວ່າມີເງິນຂຶ້ນລົດ ແລ້ວຍົກໃຫ້ ໃຫ້ 20 ພັນ ທຸກຄົນ ເຂົາເຈົ້າສົງສານເນາະ. ມາ ໃຊ້ເງິນເຮົາທຸກຄົນ ກໍຊິໃຫ້ເພິ່ນ. ນີ້ເງິນລາວໃຫ້ 100,000 ຊື້ເກີບນີ້ ຊື້ເກີບເດີ ບ່າວສັນຍາ. ອັນນີ້ຂ້ອຍບ່າວສັນຍາເອົາໃຫ້ເຈົ້າ. ຄືເອົາພໍ່ໃຫຍ່ ເອົາ ເອົາ ສາທຸ ນີ້ໃຫ້ເຈົ້າ ອັນ ໄປຊື້ເກີບເດີ. ຊື້ໄດ້ຂາດນີ້. ສາທຸ ຂາດແຮງ ຄົນລະສີນະທຸກຄົນ. ນີ້ເກີບນີ້ຄົນລະສີເລີຍນີ້. ບໍ່ມີຈຳເປັນ ບໍ່ມີຈຳເປັນເນາະ. ເອີ ສາທຸ. ໄປນະ ເຂົ້າກິນມີບໍ່? ເຂົ້າກິນຫະ? ເອີ ກິນແລ້ວ ບໍ່ເຄີຍກິນ. ເອີ ກິນແລ້ວ ໄປຊື້ເກີບ. ໄປຊື້ເກີບໃໝ່ເດີຫຳເດີ. ໄປຮອດບ້ານໃໝ່ແລ້ວຊື້ຄົນລະຄູ່ເດີ. ຊື້ກັບພໍ່ໃຫຍ່ເດີ. ນີ້ ເອົາໄວ້. ທຸກຄົນ ເຮືອນເຈົ້າໃຫຍ່ບໍ່ພໍ່ໃຫຍ່ ເຮືອນເຈົ້າ? ບໍ່ ບໍ່ໄດ້ໃຫຍ່ ຊ່ຳກວ່າຖຽງນີ້ ລະມຸງສັງກະສີ. ເອີ ສັງກະສີເກົ່າ. ບໍ່ແລະ ສັງກະສີໃໝ່. ໂອ້ ຄືໄດ້ສັງກະສີໃໝ່. ໄດ້ໃໝ່ແລ້ວ. ເພາະວ່າຕອນນັ້ນເຮົາໄດ້ຍິນຂ່າວ ຕອນນັ້ນເພິ່ນບໍ່ມີແຮງນະທຸກຄົນ ແລ້ວກະເພິ່ນວ່າໃຫ້ໄປຖ່າຍເພິ່ນແດ່ ອັນຄົນຊາວບ້ານດອກບອກທຸກຄົນ ແຕ່ບ່າວສັນຍາບໍ່ໄດ້ໄປ ບັງເອີນແຕ່ວ່າມາພໍ້ເພິ່ນມື້ນີ້ ກໍມາເຫັນເພິ່ນ. ໄປ ໄປເດີນທາງບັດນີ້ພໍ່ໃຫຍ່ ເຮົາກໍຊິໄດ້ເດີນທາງກ່ອນ. ໄປ ນີ້ແຫຼະທຸກຄົນ ເອົາຫຍັງກ່ອນ ເງິນເອົາ ເອົາໄວ້ດີໆເດີ ຫຳເດີ. ຖືກກັບຜົມ ຜົມຕັດເດີ ຜົມເດີ. ໂອ້ ໂທ້ ທຸກຄົນ ໄປແລ້ວບາດນີ້ ສົງສານເດ້ທຸກຄົນເອີຍ. ນີ້ແຫຼະຄົນເຮົາ ຈັກຊິວ່າຈັ່ງໃດທຸກຄົນ. ຄົນຜູ້ທຸກກະທຸກອີ່ຫຼີລໍທຸກຄົນເນາະ ຄົນຜູ້ມີກະມີຈົນລົ້ນຟ້າກະວ່າແມ່ນນະ. ແຕ່ວ່າບ່າວສັນຍາມາເຫັນນີ້ ເຖິງວ່າເຮົາຊິໄປສາຍເດີນປ່ານະທຸກຄົນ ເຖິງວ່າບ່າວສັນຍາຊິໄປສາຍເດີນປ່າ ເຮົາກະມາເຫັນແບບຊີ້ ເຮົາກະຍັງຢາກຊ່ວຍເຫຼືອຄືເກົ່າທຸກຄົນເອີຍ. ສົງສານເພິ່ນນະ ບໍ່ວ່າພໍ່ເພິ່ນພໍ່ໂຕເນາະທຸກຄົນເນາະ. ກະປ໋ອງເບຍກະເຫັນໃນໃສເພິ່ນກະເກັບເອົາໃນຫັ້ນນະທຸກຄົນ. ແດດແຮງອີ່ຫຼີທຸກຄົນ ທາງເຮົາກະໄດ້ເອົາເງິນໃຫ້ເພິ່ນ 100,000 ສົງສານເພິ່ນກະວ່າແມ່ນ ເຫັນເພິ່ນລຳບາກແຮງອີ່ຫຼີທຸກຄົນ. ໂອ້ຍ ຄົນເຮົາເນາະ ຜູ້ມີກະມີທຸກຄົນເອີຍ ຜູ້ທີ່ບໍ່ມີກະບໍ່ມີແຮງເນາະ. ມາເຫັນສະພາບນີ້ທຸກຄົນ ເຮົາກະຄິດສົງສານເພິ່ນ ຢາກໃຫ້ຂຶ້ນລົດມໍໄຊນຳກະເພິ່ນກັບຫຼານທຸກຄົນ ແລ້ວກະຂອງເພິ່ນແດ່ ມັນກະໄປບໍ່ໄດ້. ລົດບ່າວສັນຍາກະດິວ ດິວມັນຫັກທຸກຄົນ ດິວມັນຫັກນະ. ຄັນດິວບໍ່ຫັກນີ້ ເຮົາຊິໃຫ້ເພິ່ນຂຶ້ນນຳຢູ່. ດິວຫັກສອງເລີຍທຸກຄົນເອີຍ ທາງເຮົາກະໄດ້ສອງເສັ້ນ ດິວມັນຫັກ ກະເລີຍວ່າໃຫ້ເພິ່ນຂຶ້ນນຳບໍ່ໄດ້ນະ. ເຫັນເກີບຫຼານເພິ່ນທຸກຄົນ ເກີບກະຂາດ ໜາມກະປັກຕີນ ບາດນີ້ຫຍິບເອົາອີກ. ບາດນີ້ທາງພໍ່ເຖົ້ານີ້ກະຊົນເຂົ້າ ມັນກະແຕ່ດົນໆແຫຼະທຸກຄົນ ເພື່ອຊິໄປຫາຂໍເຂົ້າ ເພິ່ນວ່າບໍ່ມີເຂົ້າກິນນະ. ທາງເຮົາກະໄດ້ເອົາເງິນໃຫ້ເພິ່ນ 100,000 ທຸກຄົນ ຊ່ວຍໆກັນໄປຫັ້ນແຫຼະທຸກຄົນ. ຄັນບ່າວສັນຍາມີກະຊິໃຫ້ຫຼາຍກວ່ານີ້ ແຕ່ວ່າເຮົາກະມີຕິດຕົງຕິດໂຕກະບໍ່ຫຼາຍນະ. ເອົາ ທຸກຄົນ ກ່ອນອື່ນເຮົາກະຊິໄດ້ເດີນທາງໄປບ້ານສະໜາມໄຊກ່ອນນະ. ເພິ່ນກະເດີນຢຸດເດີນຢຸດຢູ່ນະທຸກຄົນ ເພື່ອຊິຮອດ. ເພິ່ນເຖົ້າແຮງແຫຼະ ພໍ່ໃຫຍ່ອັນນີ້ ເຮົາບໍ່ຮູ້ວ່າພໍ່ໃຫຍ່ຫຍັງນະ. ເຮົາກະຊິໄດ້ໄປກ່ອນເພິ່ນ. ໂອ້ ສົງສານຫຼານເພິ່ນເດ້ທຸກຄົນ ຖ້າເຮົາຢາກໃຫ້ຂຶ້ນນຳກະຢ້ານເພິ່ນບໍ່ທັນຫຼານ. ຢ້ານປ໋ອງເບຍຕົກ. ພໍ່ໃຫຍ່ໄປກ່ອນເດີ ໄປກ່ອນ. ເອົ້າ ຄ່ອຍຍ່າງໄປ ເມື່ອຍໃນໃສກະພັກຜ່ອນເດີ. ໄປແລະຊື້ເກີບໃຫ້ຫຼານເດີ. ຜູ້ໃດຖິ້ມປ໋ອງເບຍແຖວທາງນີ້ ເພິ່ນກະຈະເກັບເອົານະທຸກຄົນ ເກັບເອົາໃສ່ກະສອບມາໄປນຳ ພໍໄດ້ຂາຍເພິ່ນວ່າ. ໄປກ່ອນເດີຫຳເດີ ຍ່າງນຳພໍ່ໃຫຍ່ເດີ. ສົງໄສບໍ່ໄດ້ເຂົ້າໂຮງຮຽນນະທຸກຄົນ ຫຼານເພິ່ນນີ້ກະໄດ້. ນີ້ແຫຼະທຸກຄົນ ຄົນເຮົາຜູ້ທີ່ຢາກໄດ້ກະຕັ້ງຢາກໄດ້ ຜູ້ທີ່ບໍ່ຢາກໄດ້ກະຕັ້ງບໍ່ຢາກໄດ້ເນາະ. ຄັນຊ່ວຍຖືກຄົນ ແບບຄົນທີ່ເຮົາຢາກໄດ້ນີ້ ເຮົາຊ່ວຍໄປ ເຮົາກະບໍ່ໄດ້ເສຍດາຍເງິນເສຍດາຍຄຳນະທຸກຄົນ. ແຕ່ວ່າຄັນຄົນທີ່ເຮົາຊ່ວຍໄປໂດຍທີ່ເຂົາບໍ່ຢາກໄດ້ນີ້ ເຮົາກະບໍ່ຊ່າງຊິວ່ານະ. ຍັງບໍ່ຮອດຢູ່ເດ້ທຸກຄົນ. ໂອ້ຍ ເດີນໄປເມື່ອຍເຕີບແລ້ວ ຍັງບໍ່ໄດ້ຮອດບ້ານຢູ່. ໜ້າສົງສານອັນພໍ່ໃຫຍ່ກັບຫຼານນ້ອຍນະທຸກຄົນ ທີ່ຍ່າງຕາມທາງ ບ່າວສັນຍາຖ່າຍຄລິບນີ້ນະ ເພື່ອເພິ່ນຊິໄດ້ມາຮອດນະ. ຕອນນີ້ມັນກະ 12 ໂມງແລ້ວ ເພິ່ນຈັກຊິພັກຈັ່ງໃດ ຈັກຊິຢູ່ຈັ່ງໃດນະ. ບາດນີ້ຫຼັງຈາກເພິ່ນໄດ້ເຂົ້າມາແລ້ວທຸກຄົນ ຄັນວ່າເພິ່ນເອົາເຂົ້າໃຫ້ເພິ່ນນະ ເພື່ອເພິ່ນຊິຫາບເມືອໃຫ້ກັບຫຼານນ້ອຍກະພໍແຮງເຕີບອີກ. ຈາກແຕ່ບ້ານເພິ່ນຊິໄປຂໍເຂົ້ານີ້ ໄປຫາບ້ານເພິ່ນນີ້ກະ ບ່າວສັນຍາກາລັນຕີກະປະມານຢູ່ 20 ຫຼັກນະທຸກຄົນ ປະມານ 20 ຫຼັກ. ເມື່ອຍທຸກຄົນ ເມື່ອຍທຸກຄົນ ທັງເມື່ອຍທັງແດດນະ ເພື່ອຊິໄດ້ຮອດບ້ານ. ຄືທາງເຮົາເດີນເມືອບ້ານນີ້ເປັນທາງຂີ້ຊາຍເລີຍນະທຸກຄົນ ເປັນທາງຂີ້ຊາຍ. ທາງແດງນີ້ກະມີຢູ່ທຸກຄົນ ແຕ່ວ່າມັນໄກ ມັນເປັນຫຼຸມ ເປັນບໍ່ເປັນຫຼຸມ ເຮົາກະເລີຍບໍ່ໄດ້ໄປ ເຮົາໄປທາງລັດເລີຍນະ ມັນຈັ່ງຊິຮອດບ້ານໄວນະ. ໂອ້ ໜ້າສົງສານພໍ່ໃຫຍ່ອັນນັ້ນທຸກຄົນ ບໍ່ວ່າແຕ່ພໍ່ເພິ່ນພໍ່ໂຕນະ. ບໍ່ເຄີຍເຫັນສະພາບນີ້ຈັກເທື່ອທຸກຄົນ. ແຕ່ກີ້ອັນເຫັນຫຼາຍ ແຕ່ວ່າດຽວນີ້ຫັ້ນກຳລັງເຫັນ ກໍວ່າແມ່ນນະ. ທາງນີ້ຂີ້ຊາຍງອຍໆເລີຍນະທຸກຄົນ. ໂອ້ ເຫັນບໍ່ ຂະໜາດລົດແລ່ນໄປກ່ອນ ຄວັນກຸ້ມໆໄປເລີຍ. ໂອ້ ຄວັນເປັນຄວັນນະ. ແຕ່ວ່າທາງເຮົານີ້ສົງສານຫຼານນ້ອຍຫັ້ນທຸກຄົນ ສົງສານເພິ່ນ ເພາະວ່າອັນເກີບກະຫຍິບເອົາ. ໂອ້ຍ ຢາກໃຫ້ອັນທາງຊ່ອງຢູທູບເພິ່ນເຫັນເດ້ເນາະທຸກຄົນ. ເຮົາກະຊິໄດ້ຕິດຕໍ່ຫາທີມງານລອງເບິ່ງ ກະຄືທີມງານເກົ່າບ່າວສັນຍາແຕ່ກີ້ ຈັກເພິ່ນຊິມາຫຼືບໍ່ທຸກຄົນ. ກະທັງບ່າວພອນ ບ່າວຫຼ້າ ບ່າວນ້ອຍນະ ຢາກໃຫ້ເພິ່ນມາອັບເດດລອງເບິ່ງ. ເຮືອນຊານເພິ່ນກະບໍ່ໄດ້ໃຫຍ່ທຸກຄົນ ອີກຢ່າງເພິ່ນກະເປັນຄົນເຖົ້າ ແລະ ຫາເຊົ້າກິນຄ່ຳ. ເພິ່ນນີ້ ບ່າວສັນຍາຍອມຮັບວ່າເພິ່ນຢາກເຮັດຢາກສ້າງທຸກຄົນ ແຕ່ວ່າເພິ່ນບໍ່ມີມາແຕ່ໃດຫັ້ນນະ. ເວົ້າງ່າຍໆ ເຮົາບໍ່ມີມາແຕ່ຫວ່າງຫັ້ນທຸກຄົນ ກໍບໍ່ມີມາເລີຍນະ. ບໍ່ແມ່ນວ່າຄົນໃນເຮືອນເພິ່ນເປັນແນວນັ້ນແນວນີ້ ບໍ່ມີ. ບ່າວສັນຍາເຫັນແລ້ວເຮືອນເພິ່ນທຸກຄົນ ເພິ່ນຢູ່ອັນບ້ານສະອັດ ເພິ່ນວ່າ ບ້ານສະອັດ ເມືອງຊົນນະບູລີນະ. ຈະໄປຫາຂໍເຂົາໄວ້ຊິຕະຫຼອດທຸກຄົນ ແຕ່ວ່າຕອນນີ້ກໍຍັງບໍ່ເຫັນຢູ່ນະ. ຕາເວັນກໍເລີ່ມຊິບ່າຍແລ້ວ. ຈາກນີ້ໄປຫາບ້ານນີ້ກໍຍັງບໍ່ໄກທຸກຄົນ ແຕ່ວ່າບ່າວສັນຍາເດີນທາງມານີ້ພໍແຮງເຕີບ ຈາກເພິ່ນມາພີ້ກໍໄກເຕີບພໍສົມຄວນ ກໍວ່າແມ່ນ. ເອົ້າ ບາດນີ້ເຮົາກໍຊິໄດ້ເດີນທາງກ່ອນທຸກຄົນ. ຈັ່ງໃດກໍຝາກກົດໄລກົດແຊຄລິບນີ້ແດ່ນະທຸກຄົນ ພໍໄດ້ໃຫ້ຜູ້ໃຫຍ່ໃຈດີເຫັນນຳ ກໍວ່າແມ່ນ. ສົງສານເພິ່ນທຸກຄົນເອີຍ. ນີ້ແຫຼະ ຄັນທຸກແບບນີ້ນີ້ ບ່າວສັນຍາຊິເວົ້າເນາະ ກໍຄືມີຄຳກອນຄຳໜຶ່ງເຕືອນໃຈທຸກຄົນ. ຄັນທຸກແບບຊີ້ນີ້ເພິ່ນບໍ່ປານີ ເພິ່ນວ່າ ມີຈັ່ງເພິ່ນວ່າພີ່ນ້ອງ ລຸງປ້າກໍວ່າຫຼານ ແມ່ນບໍ່ທຸກຄົນ? ເຂົາທຸກແບບຊີ້ນີ້ ໂອ້ຍ ພີ່ນ້ອງຈະຫາຍາກທຸກຄົນ ແລ້ວກໍຫາຜູ້ໃຈດີນີ້ກໍຍາກ. ຜູ້ໃຈດີຈັ່ງເພິ່ນໄດ້ໃຫ້ເຂົ້າໃຫ້ນ້ຳ ຜູ້ໃດທີ່ໃຈບໍ່ດີເພິ່ນກໍເປັນຕາຊັງຊ້ຳ ຄັນວ່າເຮົາທຸກຫັ້ນນະທຸກຄົນ. ນີ້ແຫຼະ ເຮົາບໍ່ຮູ້ວ່າເພິ່ນນີ້ຊິໄປເອົາເຂົ້າເອົານ້ຳໃນໃສນະ. ເພິ່ນນີ້ຄັນເຫັນປ໋ອງເບຍນີ້ ເຫັນໃນໃສກໍເກັບທຸກຄົນ ບໍ່ເກັບແຕ່ແກ້ວ ແກ້ວເພາະວ່າມັນຂາຍຍາກ ມັນຂາຍບໍ່ໄດ້ ບ້ານເມືອງເຮົາຊຸມື້ນີ້. ຄັນວ່າປ໋ອງເບຍນີ້ເພິ່ນເກັບ ເພິ່ນວ່າ ພໍໄດ້ເອົາໄປເພີ່ມກັນ ກໍວ່າແມ່ນ. ເມຍເພິ່ນກໍໄຂ້ ເພິ່ນວ່າຢູ່ບ້ານຫາເມຍກໍບໍ່ສະບາຍ ເລີຍໄປຫາເງິນເກັບປ໋ອງເບຍໄປນຳ ໄປຫາຂໍເຂົ້ານຳ ພໍໄດ້ກິນ ກໍວ່າແມ່ນນະ. ໂອ້ຍ ສົງສານເດ້ທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້ານະ. ສຳລັບ EP ນີ້ ບ່າວສັນຍາກໍຊິໄດ້ຈົບຄລິບພຽງເທົ່ານີ້ ເຮົາກໍຊິໄດ້ຖ່າຍເພິ່ນສັ້ນໆນະ. ກໍຄືທາງເຮົາຊິໄດ້ເດີນທາງໄປບ້ານສະໜາມໄຊກ່ອນທຸກຄົນ ໄປເບິ່ງກະເບື້ອງ ຫຼືວ່າອາໂລຊິງ ກໍວ່າແມ່ນ. ເອົາ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ.